ເກີດຫຍັງຂຶ້ນກັບຄອບຄົວຂອງນິດອີກແລ້ວເນາະ. ເພາະວ່າກ່ອນໜ້ານີ້ປະມານເດືອນມົກກະລາຄົມເນາະ ອ້າຍເຂີຍຂອງນິດຄາດຕະກຳນ້ອງສາວແທ້ໆຂອງນິດເນາະ. ແລ້ວປັດຈຸບັນນີ້ ອ້າຍເຂີຍຂອງນິດກະເຂົ້າຄຸກແລ້ວ ແລະ ນ້ອງສາວຂອງນິດກະເສຍຊີວິດເນາະ. ກະບໍ່ຮູ້ວ່າເປັນຫຍັງເນາະກັບຄອບຄົວນິດນະ. ແລ້ວມາ ຫຼັງຈາກນັ້ນມາປະມານເດືອນໜຶ່ງເນາະ ກະຄືເດືອນກຸມພານະ ມາເກີດເລື່ອງອີກແລ້ວເນາະ. ກະກ່ອນອື່ນໝົດກະກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ບໍ່ວ່າຊິເປັນພໍ່ແມ່ພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືເມືອງນອກ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກະຢູ່ໃນຊ່ອງສາວນິດພາຊົມເຊັ່ນເກົ່າເຊັ່ນເຄີຍເນາະ. ແລະ ມື້ນີ້ເນາະ ສາວນິດເອງກະຊິມາເລົ່າເລື່ອງປະສົບການ ທີ່ວ່າຄອບຄົວຂອງພວກສາວນິດພົບພໍ້ເນາະ ວ່າຊັ້ນຊະເນາະ. ເລື່ອງມີຢູ່ວ່າເນາະ ກ່ອນໜ້ານີ້ຫັ້ນແມ່ນນ້ອງສາວຂອງສາວນິດຫັ້ນເສຍຊີວິດແລ້ວເນາະ, ກະຖືກອ້າຍເຂີຍຄາດຕະກຳ. ບໍ່ພໍເທົ່າໃດເນາະ ປະມານ 1 ເດືອນຈາກນັ້ນມາ ແລະກະມາເກີດເລື່ອງເປັນລາງບໍ່ດີເນາະ, ລາງບໍ່ດີເຂົ້າຄອບຄົວຂອງສາວນິດວ່າຊັ້ນຊະເນາະ. ຕົ້ນປາຍສາເຫດເປັນຈັ່ງຊີ້ເນາະ, ເລື່ອງມີຢູ່ວ່າ ຫຼັງຈາກທີ່ວ່າຈັດງານຂອງນ້ອງສາວແລ້ວໝົດທຸກສິ່ງທຸກຢ່າງແລ້ວແຫຼະເນາະ, ຈາກນັ້ນມາປະມານເດືອນໜຶ່ງ ພໍດີກ້າວເຂົ້າມາເດືອນທີ 2 ເນາະ, ກ້າວເຂົ້າມາເດືອນທີ 2 ນີ້ກະຄືເດືອນນີ້ແຫຼະເນາະ, ເດືອນກຸມພາເນາະ, ເດືອນກຸມພາ ເດືອນກຸມພາພັນນີ້ແຫຼະ. ນ້ອງຊາຍຂອງສາວນິດເນາະ ເພິ່ນໜຶ້ງເຂົ້າມື້ນັ້ນຫັ້ນນະເນາະ, ໜຶ້ງເຂົ້າກະເຂົ້າປົກກະຕິນີ້ແຫຼະເນາະ, ເຂົ້າໜຽວ ເຂົ້າສານປົກກະຕິທີ່ວ່າເຮົາໝ່າໄວ້ນີ້ນະເນາະ, ເຮົາໝ່າເຂົ້າສານໄວ້ປົກກະຕິຫັ້ນນະ. ໝ່າແລ້ວບາດນີ້ຮອດໂມງໜຶ້ງເຂົ້າຫັ້ນນະ, ແລ້ວບາດນີ້ນ້ອງຊາຍຂອງສາວນິດຫັ້ນກະເອົາເຂົ້າຫັ້ນມາໜຶ້ງເນາະ, ມາໜຶ້ງປົກກະຕິນີ້ແຫຼະ, ຫວດກະຫວດເກົ່າເນາະ, ຫວດກະຫວດທີ່ເຄີຍໃຊ້ທຸກມື້ຫັ້ນແຫຼະ. ແຕ່ວ່າຮ້ອຍວັນພັນປີຫັ້ນບໍ່ເຄີຍເຫັນວ່າຊັ້ນຊະເນາະ, ບໍ່ເຄີຍເຫັນວ່າປາກົດການແບບນີ້ຫັ້ນນະເນາະ. ແລ້ວບາດນີ້ຫັ້ນເພິ່ນໜຶ້ງເຂົ້າ ພໍເຂົ້າສຸກແລ້ວເພິ່ນກະເອົາມາສິກເນາະ, ເອົາມາສິກ ພໍມາສິກເທົ່ານັ້ນແຫຼະ ມາເຫັນສີເຂົ້າຫັ້ນແປກໆເນາະ, ສີຜິດປົກກະຕິຫັ້ນນະ, ສີແບບຄືບໍ່ຄືແບບແຕ່ລະເທື່ອວ່າຊັ້ນຊະເນາະ, ຄືບໍ່ຄືແຕ່ລະເທື່ອຫັ້ນນະ. ແລ້ວມາບັດທີນີ້ເພິ່ນກະເລີຍອັນນັ້ນຖາມເນາະວ່າ ເອົ້າ ແມ່ເຂົ້າເປັນອີ່ຫຍັງນີ້ນະ, ຖາມກັນ ຖາມເອື້ອຍອ້າຍນ້ອງນຳກັນນີ້ແຫຼະ ວ່າເຂົ້າມັນເປັນອີ່ຫຍັງນີ້ ຄືວ່າເປັນສີນີ້ຫັ້ນນະ. ບັດນີ້ ໂອ້ ຄືແປກແທ້ ມັນເປັນອີ່ຫຍັງເດ ໃຜຮູ້ແດ່ບໍ່ ຫຼືມີໃຜຮູ້ ແບບຜິດປົກກະຕິແຮງເນາະ. ເພາະວ່າທາງຄອບຄົວນິດເອງກະແບບບໍ່ເຄີຍພໍ້ນະ, ແບບວ່າບໍ່ເຄີຍເຫັນເຂົ້າເປັນສີນັ້ນ, ກະຄືເຂົ້າອາບເລືອດເນາະ, ຕາມອັນຫຼາຍຄົນເຂົາເຈົ້າວ່າເຂົ້າອາບເລືອດນະ, ເຂົ້າດອກແບບ ເຂົ້າດອກເລືອດເນາະ, ອັນຕາມທີ່ເຫັນໃນຮູບນີ້ແຫຼະເນາະ, ເປັນເຂົ້າສີແບບນີ້ເດີພໍ່ແມ່ພີ່ນ້ອງ. ນິດກະບໍ່ຮູ້ວ່າມີໃຜເຄີຍເຫັນເຂົ້າແບບນີ້ແດ່ບໍ່ ແລະກະນິດຢາກຂໍຄວາມຄິດເຫັນຈາກພີ່ໆນ້ອງໆແດ່ເນາະ ວ່າເຂົ້າແບບນີ້ຫັ້ນນະ ມັນເປັນເຂົ້າອີ່ຫຍັງ ແລະກະມັນດີຫຼືມັນບໍ່ດີຫັ້ນນະເນາະ. ບັດທີນີ້ເນາະ ນິດຫັ້ນບໍ່ຮູ້ເນາະ ບໍ່ຮູ້ ບໍ່ເຄີຍເຫັນ. ບັດນີ້ກະເລີຍມາເສີດເບິ່ງອັນໃນຢູທູບເນາະ, ມາເສີດເບິ່ງໃນຢູທູບວ່າເຂົ້າເມັດແດງອີ່ຫຍັງນະ, ເຂົ້າຜິດປົກກະຕິເມັດແດງນະ. ແລະບັດນີ້ກະມາເຫັນເພິ່ນກະວ່າ ໂອ້ ຖ້າວ່າເຂົ້າເປັນແບບນີ້ນີ້ ແບບເກີດເຫດລາງບໍ່ດີວ່າຊັ້ນຊະເນາະ, ເກີດເຫດລາງບໍ່ດີ ແບບວ່າເຂົ້າໃນຄອບຄົວນັ້ນນະ ມັນແບບວ່າມັນເປັນລາງບໍ່ດີ ມັນເປັນເຫດວ່າຊັ້ນຊະເນາະ, ເພິ່ນເວົ້າວ່າແບບນັ້ນ. ມາບັດນີ້ນິດກະເລີຍວ່າບໍ່ຄັກອີກເນາະ, ແບບວ່າເຮົາເຫັນຂ່າວກະປະມານສອງສາມຄລິບນີ້ແຫຼະເນາະ, ກະແບບວ່າຍັງບໍ່ໝັ້ນໃຈນະວ່າມັນແມ່ນແທ້ບໍ່ຫັ້ນນະ. ດ້ວຍຄວາມທີ່ເຮົາບໍ່ຮູ້ເນາະ ນິດກະເລີຍເອົາຮູບພາບເນາະ ຖ່າຍຮູບພາບເຂົ້ານັ້ນ ເອົາມາໂພສລົງໂຊຊຽວເນາະ, ເອົາມາໂພສລົງໂຊຊຽວ. ພໍແຕ່ໂພສເທົ່ານັ້ນແຫຼະເນາະ ກະມີຫາງສຽງຫຼາຍຄົນເນາະ, ເຂົາເຈົ້າກະວ່າແບບນີ້ບໍ່ດີເດີ. ບັດນີ້ກະຫຼາຍຄົນກະວ່າເຄາະໃຫຍ່ເຂົ້າຫາ, ຫຼາຍຄົນກະວ່າແບບເປັນອຸບາດ ເປັນອີ່ຫຍັງ ແບບ ໂອ້ຍ ຫຼາຍຂະໜາດເນາະ, ຄອມເມັນກະເປັນພັນພຸ້ນແຫຼະເນາະ, ເປັນພັນຄອມເມັນເນາະ. ແລ້ວກະຍອດໄລ້ຍອດແຊອີ່ຫຍັງກະຫຼາຍເນາະ, ຕ ຕາມທີ່ນິດເອົາໂພສລົງໂຊຊຽວວ່າຊັ້ນຊະເນາະ. ບັດນີ້ທາງນິດນີ້ກໍ ໂອ້ ອຸກໃຈເດ້ ທາງພວກສາວນິດກໍເລີຍແບບກະຕືລືລົ້ນບັດນີ້ເນາະ ກະຢູ່ບໍ່ເປັນສຸກວ່າຊັ້ນຊະ. ແລະບັດນີ້ກະເລີຍວ່າ ຫຼັງຈາກທີ່ວ່າເອົາເຂົ້າໄປຖວາຍວັດເນາະ ແລະບັດນີ້ອາຈານຫັ້ນລາວກະເລີຍວ່າ ອາຈານຢູ່ວັດລາວກະເລີຍວ່າ ແມ່ນໃຜເປັນຜູ້ໜຶ້ງ ລາວຖາມຊີ້ເນາະ ແມ່ນໃຜເປັນຜູ້ໜຶ້ງ. ພໍດີພວກສາວນິດກະວ່ານ້ອງຊາຍນະ ນ້ອງຊາຍອາຍຸຈັກປີ ລາວກະຖາມເນາະ. ນີ້ກະເລີຍວ່າ 27 ປີ ຫຼືວ່າ 27 ປີເນາະ 27 ປີ. ແລ້ວບັດນີ້ເພິ່ນເລີຍວ່າ ໂອ້ ອັນນັ້ນ ຖ້າວ່າ 27 ປີນີ້ແມ່ນຕົກປີບໍ່ດີຫັ້ນນະ ຜູ້ໜຶ້ງຫັ້ນນະ ຜູ້ໜຶ້ງເຂົ້າຫັ້ນ ຕົກປີບໍ່ດີ ເພິ່ນວ່າເນາະ. ຕົກປີບໍ່ດີຫັ້ນນະ ໃຫ້ໄປເບິ່ງຕື່ມເນາະ ໃຫ້ໄປເບິ່ງວ່າປີນີ້ມັນປີອີ່ຫຍັງຫັ້ນນະ ຂອງເພິ່ນຫັ້ນນະເນາະ. ບັດນີ້ນິດກະເລີຍມາເບິ່ງໃນຢູທູບນີ້ແຫຼະເນາະ ນັບອາຍຸຂອງເພິ່ນ ມັນຕົກປີອັນຂອງເພິ່ນຫັ້ນກະຄືຜູ້ໜຶ້ງເຂົ້ານີ້ນະ ຕົກປີຄໍຂາດເນາະ. ນິດກະເລີຍຕົກໃຈຫັ້ນນະວ່າ ເອົ້າ ຕົກປີຄໍຂາດໄດ໋ນີ້. ອັນນີ້ກະເປັນຄວາມເຊື່ອຂອງບຸກຄົນເດີເນາະ ບໍ່ແມ່ນຫຍັງ ເພາະວ່າປີກາຍນີ້ເນາະ ປີກາຍນີ້ປີ 2025 ເນາະ ນ້ອງສາວຂອງສາວນິດນະ ອາຍຸ 23 ປີ ໃນປີກາຍນີ້ເນາະ ຕົກປີຄໍຂາດ. ແຕ່ພໍດີແບບໃກ້ຊິໝົດປີແລ້ວເນາະ ດ້ວຍຄວາມທີ່ວ່າລາວບໍ່ຮູ້ ແລ້ວກະບໍ່ໄດ້ເຮັດອີ່ຫຍັງນີ້ແຫຼະ ບໍ່ໄດ້ສະເດາະເຄາະ ບໍ່ໄດ້ອີ່ຫຍັງຫັ້ນນະ ແບບວ່າໃຊ້ຊີວິດປົກກະຕິນະ ບໍ່ໄດ້ສົນໃຈນະວ່າ ຕົກປີບໍ່ດີ ຕົກປີຄໍຂາດ ແນວນັ້ນແນວນີ້ ຢ້ານວ່າຊິມີເຫດລາງບໍ່ດີໃຫ້ກັບຕົນເອງອີ່ຫຍັງຫັ້ນນະ ແບບເພິ່ນກະບໍ່ໄດ້ໃສ່ໃຈນະ. ເອົາໄປເອົາມາເພິ່ນກະຈົບຊີວິດເນາະ ເພິ່ນຕົກປີບໍ່ດີວ່າຊັ້ນຊະ. ຫັ້ນແຫຼະ ນິດກະເລີຍມານັບອາຍຸນ້ອງຊາຍອີກ ບັດນີ້ເນາະ ກະຕົກປີຄໍຂາດອີກ ກະເລີຍວ່າ ໂອ້ ແບບວ່າບໍ່ດີແຫຼະແນວນີ້ຫັ້ນນະ. ອີກຢ່າງເພິ່ນກະເປັນຄົນໜຶ້ງເຂົ້າຫັ້ນນະເນາະ ຫຼາຍຄົນກະວ່າມັນມີເຫດລາງບໍ່ດີ ເພິ່ນມາບອກເຫດແນວນັ້ນແນວນີ້. ນິດເອງກະບໍ່ຮູ້ເນາະ ນິດບໍ່ເຄີຍວ່າຊັ້ນຊະ ບໍ່ເຄີຍພົບພໍ້ເຫດການແບບນີ້ເນາະ. ກະເປັນຄັ້ງແລກເນາະ ທີ່ວ່າຄອບຄົວຂອງພວກສາວນິດແບບມາເຈີແຕ່ເລື່ອງແບບແນວນີ້ແຫຼະເນາະ. ແລະບັດນີ້ຄືທາງອາຈານເພິ່ນກະແນະນຳເນາະ ເພິ່ນກະແນະນຳວ່າເຂົ້າຫັ້ນເຄນວັດ ແລ້ວກະເພິ່ນຫັ້ນຈະເອົາໄປເກືອເປັດ ເກືອໄກ່ ເກືອໝາ ເກືອອັນສັດອີ່ຫຍັງຢູ່ໃນວັດ ແລະຫ້າມເອົາໄປກິນເນາະ ເພິ່ນວ່າຫ້າມເອົາໄປກິນ. ແລ້ວທາງຄອບຄົວຂອງສາວນິດກະຄືຕ້ອງໄດ້ເຮັດສະເດາະເຄາະເນາະ ເສຍເຄາະ ຫຼືວ່າທາງລາວເອີ້ນເສຍເຄາະເນາະ ເຮັດກະໂທງເນາະ ເຮັດກະໂທງເກົ້າຫ້ອງອັນໜຶ່ງເນາະ ແລ້ວກະເຮັດກະໂທງສີ່ຫ້ອງຫັ້ນ ສີ່ອັນເນາະ ແລ້ວກະກະໂທງສາມຫ້ອງສີ່ອັນເນາະ ພວກສາວນິດເຮັດຫັ້ນນະ. ກະກະໂທງສາມຫ້ອງກັບກະໂທງເກົ້າຫ້ອງຫັ້ນແມ່ນເຮົາເອົາໄປສົ່ງເນາະ ເອົາໄປສົ່ງແບບວ່າເພິ່ນສູດເສຍເຄາະຫັ້ນນະ ເພິ່ນສູດເສຍເຄາະແລ້ວເຮົາເອົາໄປສົ່ງຫັ້ນນະເນາະ. ແລ້ວກະອັນນີ້ແມ່ນເພິ່ນຈະເຮັດພິທີນີ້ ເພິ່ນຈະເຮັດຕອນແລງເດີເນາະ ເພິ່ນຈະເຮັດລະຫວ່າງ 4-5 ໂມງ ຫາກແຕ່ກະແລ້ວແຕ່ບາງພື້ນທີ່ເນາະ ຄືພື້ນທີ່ຂອງສາວນິດຫັ້ນ ເພິ່ນເຮັດແບບນີ້ຫັ້ນນະ ເພິ່ນເຮັດປະມານ 3-4 ໂມງເນາະ ເພິ່ນມາສູດສະເດາະເຄາະຫັ້ນນະ ມາສູດສະເດາະເຄາະ ແລ້ວກະນຳເອົາກະໂທງເກົ້າຫ້ອງເນາະ ເກົ້າຫ້ອງກັບສາມຫ້ອງຫັ້ນໄປວາງໄວ້ທາງທິດຕາເວັນຕົກເນາະ ໄປວາງໄວ້ທາງທິດຕາເວັນຕົກ ກະໃຫ້ເຈົ້າຂອງເຮືອນແຫຼະເອົາໄປວາງໄວ້ເນາະ. ແລ້ວກະພໍມື້ອື່ນເຊົ້າມາເນາະ ຫຼັງຈາກທີ່ສູດແລ້ວໝົດທຸກຢ່າງແລ້ວ ມື້ອື່ນເຊົ້າມາກະແມ່ນໃຫ້ທາງຄອບຄົວນີ້ເຮັດບຸນເນາະ ເຮັດບຸນຮັບໂຊກ ຫຼືວ່າເຮັດບຸນຕັກບາດນະ ຕັກບາດຮັບໂຊກ ຮັບໂຊກຮັບໄຊເຂົ້າມາໃນເຮືອນເນາະ ແບບວ່າເພື່ອປັດເປົ່າສິ່ງບໍ່ດີ ແລ້ວກະເພື່ອເຮັດບຸນຕໍ່ເນາະ. ກະມາໃສ່ບາດຢູ່ເຮືອນອີກ ໃສ່ບາດຢູ່ເຮືອນ ມົນຄູບາອາຈານມາໃສ່ບາດຢູ່ເຮືອນ ແລ້ວກະແຕ່ງພາເຂົ້າເນາະ ແຕ່ງພາເຂົ້າໃຫ້ຄູບາອາຈານເພິ່ນສັນເຂົ້າຢູ່ເຮືອນຢູ່ຊານນະ. ອັນນີ້ແມ່ນພວກສາວນິດກະເຮັດເນາະ ເຮັດຕາມຄວາມເຊື່ອຖືວ່າຊັ້ນຊະ. ນິດເອງກະບໍ່ເຄີຍເຮັດດອກເນາະ ແຕ່ຈຳຄວາມໄດ້ ນັບແຕ່ເກີດໄດ້ໃຫຍ່ດີມາ ນິດ ໃນຄອບຄົວນິດບໍ່ເຄີຍສະເດາະເຄາະວ່າຊັ້ນຊະເນາະ ບໍ່ເຄີຍເສຍເຄາະ ເພາະວ່າບໍ່ເຄີຍມີເຫດການອີ່ຫຍັງແບບອັນນີ້ຫັ້ນນະເນາະ. ແລ້ວມາເທື່ອນີ້ກະເລີຍວ່າໄດ້ມາເຮັດເສຍເຄາະນີ້ແຫຼະ ນິດກະ ໂອ້ຍ ຫຍຸ້ງແດ່ເນາະ ຫວ່າງກ່ອນນີ້ກະຫຍຸ້ງກັບວຽກກັບງານແດ່ເນາະ ຫຍຸ້ງກັບວຽກກັບງານນີ້ແດ່ ແລະສອງມາກະຈິດຕົກແດ່ເນາະ ຄິດຫຍັງບໍ່ອອກ ເຮັດຫຍັງກະບໍ່ໄດ້ ເຮັດຫຍັງບໍ່ເປັນວ່າຊັ້ນຊະ ນອກຈາກເຮົາກຳລັງຈິດຕົກຫັ້ນນະ ເຮົາກຳລັງແບບວ່າພະຍາຍາມລືມເລື່ອງລາວໂສກເສົ້າທີ່ບໍ່ດີໝົດທຸກສິ່ງທຸກຢ່າງ ເຮົາພະຍາຍາມລືມເດ້ເນາະ ແຕ່ກັບມາເຈີອີກແບບນີ້ຫັ້ນນະ ແບບມັນກະທົບ ມັນກະແທກກະທົບຈິດໃຈຂອງເຮົາອີ່ຫຼີອີ່ຫຼໍນະ ຜູ້ຢູ່ໃນຄອບໃນຄົວນີ້ນະ ພີ່ນ້ອງເອີຍ. ບໍ່ເປັນໃຜກໍບໍ່ຮູ້ເນາະ ບໍ່ຖືກໃຜກໍບໍ່ຮູ້ດອກເລື່ອງແນວນີ້. ຄັນເວົ້າເລື່ອງອັນນີ້ເນາະ ເລື່ອງເຂົ້າອັນອາບເລືອດນີ້ນະ ຄັນຊິບໍ່ເຮັດກະເນາະ ມັນກະຫາງສຽງຫຼາຍຄົນກະວ່າຕ້ອງໄດ້ເຮັດເດີ ເພາະວ່າເຄີຍມີປະສົບການແບບນີ້ ເຄີຍມີປາກົດການແບບນີ້ ເຫັນແລ້ວແບບວ່າເຊີຍຊາເມີນເຊີຍນະ ບໍ່ໄດ້ໃສ່ໃຈນະ ເອົາໄປເອົາມາກໍເກີດເລື່ອງເນາະ ເກີດອຸບາດ ເກີດອຸບາດໃນເຮືອນໃນຊານ ອີ່ຫຍັງແນວນັ້ນແນວນີ້ເນາະ ເກີດເສຍຫາຍແນວນັ້ນແນວນີ້ ຫຼາຍສິ່ງຫຼາຍຢ່າງເນາະ ຕ້ອງໄດ້ເຮັດຫັ້ນນະ ເພິ່ນວ່າຫັ້ນນະ ກະໄດ້ເຮັດເນາະ ກະໄດ້ເຮັດ ຖືວ່າເຮັດເສຍເຄາະ ແບບວ່າປັດເປົ່າສິ່ງບໍ່ດີອອກຈາກເຮືອນຈາກຊານນີ້ແຫຼະເນາະ. ນີ້ຄືທາງສາວນິດກັບຄອບຄົວຕອນນີ້ກະ ຄັນຊິວ່າແລ້ວກະ ນິດເອງກະຈົນບໍ່ໄດ້ລົງຄລິບລົງຫຍັງເນາະ ກະກາບຂໍໂທດຂໍອະໄພ FC ໝົດສູ່ຜູ້ສູ່ຄົນເດີ ທີ່ເຮັດໃຫ້ຄອງຄອຍເນາະ ແລະ ອີກຢ່າງນິດກະ ໜຶ່ງກະບໍ່ສະບາຍໃຈແດ່ ແລະ ສອງມາກະບໍ່ສະບາຍກາຍແດ່ເນາະ ກະຄັນຊິເວົ້າແລ້ວເຮົາເມື່ອຍໃຈຫັ້ນນະ ເຮົາເມື່ອຍໃຈແລ້ວກະເລີຍແບບ ຮ່າງກາຍເຮົາກະເລີຍແບບສູບນຳຫັ້ນນະເນາະ ຮ່າງກາຍເຮົາກະເລີຍແບບວ່າອ່ອນເພຍໄປນຳວ່າຊັ້ນຊະເນາະ ເພາະວ່າຕອນນັ້ນນິດກະບໍ່ສະບາຍປະມານອາທິດໜຶ່ງແຫຼະເນາະ ກະບໍ່ແມ່ນວ່າບໍ່ສະບາຍແບບອື່ນ ແບບວ່າເຮົາເມື່ອຍຈາກຄວາມຄິດຂອງເຮົານະ ເຮົາຄິດຫຼາຍແລ້ວເຮົາເມື່ອຍເນາະ ເຮົາເມື່ອຍແລ້ວກະເລີຍເປັນແບບເມື່ອຍໆ ເພຍໆ ໂຊມໆ ໄປວ່າຊັ້ນຊະເນາະ. ນີ້ກະ ນິດກະພະຍາຍາມຢາກລົງຄລິບຢູ່ເນາະ ແຕ່ວ່າເຮົາກະຍັງຈິດໃຈຍັງບໍ່ເຂັ້ມແຂງ ຍັງບໍ່ແຂງແຮງວ່າຊັ້ນຊະເນາະ ແລ້ວກະມື້ນີ້ນິດເອງກະຄິດວ່າມັນສົມຄວນແລ້ວເນາະ ມັນສົມຄວນ ມັນເລີຍເວລາມາກະຫຼາຍມື້ແລ້ວເນາະ ອີກຢ່າງກະນິດເອງກະບໍ່ໄດ້ມາລົງຄລິບລົງຫຍັງ ບໍ່ໄດ້ມາອັບເດດຕົວເອງວ່າຊັ້ນຊະ ເທື່ອນີ້ນິດກະເລີຍມາອັບເດດເນາະ ແລ້ວກະມີ FC ຖາມຫາສາວນິດເນາະ ຫຼາຍຄົນກະຖາມວ່າສາວນິດຄືບໍ່ລົງຄລິບ ດຽວນີ້ຄິດຮອດສາວນິດເດ້ ແນວນັ້ນແນວນີ້ ຈັ່ງໃດກະຂອບໃຈ FC ໝົດສູ່ຜູ້ສູ່ຄົນເດີ ທີ່ວ່າຍັງຄິດຮອດຄິດເຖິງເນາະ ແລ້ວກະຢາກໃຫ້ສາວນິດລົງຄລິບເນາະ ຈັ່ງໃດກະຂອບໃຈໝົດສູ່ຜູ້ສູ່ຄົນເນາະ ທີ່ວ່າຍັງຄິດຮອດຄິດເຖິງສາວນິດວ່າຊັ້ນຊະ ຈັ່ງໃດນິດກະ ບັດນີ້ນິດກະຊິມາຕັ້ງໃຈເນາະ ຕັ້ງໃຈຊິມາເຮັດຄລິບສູ່ພີ່ໆ ນ້ອງໆ ເບິ່ງຊົມນຳກັນອີກເນາະ ຈັ່ງໃດກະຝາກຕິດຕາມຊ່ອງສາວນິດເດີ. ເອົາ ກະສຳລັບມື້ນີ້ກະບໍ່ມີຫຍັງຫຼາຍເນາະ ນິດເອງກະມາເວົ້າມາເລົ່າເລື່ອງນີ້ແຫຼະເນາະ ເລື່ອງເຫດການໃນຄອບຄົວນິດທີ່ວ່າເກີດຂຶ້ນນີ້ແຫຼະເນາະ ກະຢາກມາເລົ່າສູ່ພີ່ໆ ນ້ອງໆ ໃຫ້ຮັບຮູ້ຮັບຊາບນຳກັນເນາະ ເລື່ອງມັນເປັນໄປເປັນມາແນວໃດ ຖ້າວ່າມີໃຜມີຄວາມຄິດເຫັນຈັ່ງໃດກະແນະນຳນິດແດ່ເດີເນາະ ຄອມເມັນແນະນຳນິດແດ່ເນາະ ວ່າທາງບ້ານທຸກທ່ານເດ ເຄີຍເກີດເຫດການແບບນີ້ບໍ່ ເຄີຍມີເລື່ອງລາວແບບນີ້ບໍ່ ເຫດການແບບນີ້ບໍ່ເນາະ ຖ້າວ່າມີແລ້ວເຄີຍເຮັດແບບໃດອີ່ຫຍັງຫັ້ນນະ ອັນນີ້ກະເປັນຄວາມເຊື່ອສ່ວນບຸກຄົນວ່າຊັ້ນຊະເນາະ ຖ້າວ່າເຄີຍມີເຫດການແບບນີ້ແລ້ວ ທຸກທ່ານເຄີຍເຮັດແບບໃດຫັ້ນນະ ຈັ່ງໃດກະຄອມເມັນພາຍໃຕ້ຄລິບຂອງສາວນິດແດ່ເດີ ເພື່ອເຜີຍແຜ່ເນາະ ເພື່ອເຜີຍແຜ່ໃຫ້ກັບຫຼາຍໆຄົນທີ່ວ່າຍັງບໍ່ທັນເຄີຍຮູ້ ບໍ່ທັນເຄີຍພົບເຄີຍພໍ້ເນາະ ເຫດການແບບນີ້ ແລ້ວກະວິທີການອີ່ຫຍັງແກ້ໄຂແບບໃດເນາະ ກະມາເລົ່າສູ່ກັນຟັງ ມາແລກປ່ຽນສູ່ກັນຟັງເນາະ. ເອົາ ແລ້ວສຳລັບຄລິບນີ້ເນາະ ນິດກະຊິໄດ້ຂໍໂຕຈົບໄປພຽງເທົ່ານີ້ເນາະ ຫວັງວ່າຄລິບນີ້ຊິມີປະໂຫຍດ ແລະ ມີສາລະຕໍ່ພີ່ໆ ນ້ອງໆ ໝົດສູ່ຄູ່ສູ່ຄົນເນາະ. ເອົາ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ ຂໍຂອບໃຈ.